ກັບຝົນ. ໂອ້ຍ ມາແລ້ວ ມາແລ້ວ ໂອ້ ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂະໜຶງມັນແສນອອນຊອນ ສາວນາຮີໃຈອ້າຍສະທ້ອນ ງາມງອນຫຼົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລະອໍ ຫາບໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກອ້າຍໄດ້ບໍ່ຈັກຄົນ ນວນນ້ອງໜ້າມົນ. ດຽວຕາມຫາຜູ້ສາວກ່ອນພີ່ນ້ອງ ເປັນຜູ້ສາວສ່ຳນ້ອຍ ສາວບ້ານໃດນໍ ຜູ້ສາວບ້ານໃດນໍ ສຳບາຍດີ. ອໍ ມື້ນີ້ສົດໃສ ເປັນຈັ່ງໃດ ໄຄແນ່ແລ້ວບໍ່? ໄຄແລ້ວ ໄຄຫຼາຍແລ້ວເນາະ. ໂອ້ຍ ເອົາມາແຕ່ໃສນີ້? ໂອ້ຍ ໄປບ້ານກວນພັນມາ ກໍເລີຍຊື້ຊ່ອຍເດັກນ້ອຍ. ພັກວຽກຫວາມື້ນີ້? ພັກວຽກ. ເຮັດຫຍັງ ເພິ່ນເອີ້ນເຮັດຫຍັງ? ຄັນອ້າຍເວົ້ານີ້ເຈົ້າຕ້ອງປົບ. ເຮັດຫຍັງ? ເຮັດໄຮ່. ນີ້ ບໍ່ຮູ້ແລ້ວ ເຂົາເວົ້າເຮັດໄຮ່. ອັນນີ້ໜໍ່ໄມ້ໄຮ່. ໜໍ່ໄມ້ໄຮ່ ໜໍ່ໄມ້ກໍໄຮ່ ເຫັດກໍໄຮ່. ໂອ້ຍ ມາແຕ່ໃສນີ້? ກິນເສສວນ. ໄປກິນເສສວນ ບໍ່ໄດ້ເສເມືອຕິ? ເກືອບ ເກືອບເສເມືອ. ເກືອບເສເມືອ. ໂອເຄ ໂອເຄ ຖືວ່າພັກວຽກຫວາມື້ນີ້ ຫຼືວ່າຈັ່ງໃດ? ພັກວຽກ ມີວັນຜິດ. ແຕ່ວ່າວັນຈັນໄປຕໍ່ຄືເກົ່າ. ແຂງແຮງຂຶ້ນຫຼາຍແລ້ວເນາະ ແຂງແຮງຂຶ້ນຫຼາຍ. ນ້ຳໜັກກໍຂຶ້ນແລ້ວ. ນ້ຳໜັກກໍຂຶ້ນ ຂຶ້ນຈັກກິໂລລະ? ຈາກ 38 ມາເປັນ 45. ເອົາໃຫ້ຮອດ 70 ໄປເລີຍ. ບໍ່ມີຫຸ່ນເລີຍ. ບໍ່ມີຫຸ່ນແທ້ໆ. ໄຄຂຶ້ນ ແຕ່ກໍຍັງຕ້ອງບຳລຸງຂຶ້ນຕື່ມອີກເນາະ ເພາະວ່ານ້ອງກໍຍັງຜອມໆຢູ່ໜ້ອຍໜຶ່ງ. ໃຫ້ມັນຂຶ້ນອີກ 48 ປະມານ 48. ເພາະວ່ານ້ຳໜັກເຕັມຂອງນ້ອງນີ້ ຊາເຄີຍເຫັນນີ້ໜ້າຈະ 48 ເນາະ. ກຽມເມືອເຮືອນແມ່ນບໍ່ນີ້? ໂອເຄ ຝົນຕົກລະ ດຽວລົບກວນນ້ອງນ້ອຍໆ ສ່ຳນີ້ ລົບກວນນ້ອຍໆ ຖ່າຍນ້ອຍໆ ແຕ່ໄດ້ເຫັນຄວາມໜ້າຮັກເນາະ. ໂອເຄ ໄປກິນນຳໝູ່ຫວາ? ເອົາ ຂອບໃຈນ້ອງນ້ຳຄິງຫຼາຍໆ. ໂອເຄ ເອົາ ຂໍໃຫ້ແຂງແຮງໄວໆເດີນ້ອງເດີ. ໄປໆໆ ໂຊກດີ ໂຊກດີ ບາຍບາຍ. ໄປ ໄປເລີຍ ໄປເລີຍ. ແວ່ເອົາເຄື່ອງຢູ່ໃສ ຢູ່ນີ້? ອໍ ໄປ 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 ນ້ອງນ້ຳຄິງ ບາຍບາຍ. ໄປ ເຮົາໄປຕໍ່ພີ່ນ້ອງ ເພາະວ່າເຮົາຍັງໄດ້ເດີນທາງໄປຫານ້ອງກິນນາລີຕໍ່ເນາະ. ກະນ້ອງໆເພິ່ນກໍໜ້າຮັກທຸກຄົນ. ເຮົາກະຫຼິ້ນນຳນ້ອງໆເພິ່ນທຸກຄົນນັ້ນແຫຼະ. ກໍຝາກເປັນກຳລັງໃຈເນາະ. ດຽວມີໂອກາດຈັ່ງໄປຫານ້ອງນ້ຳຄິງຕື່ມ, ແຕ່ມື້ນີ້ດຽວໄປຫານ້ອງກິນນາລີກ່ອນ ວ່າມັນຫຼາຍບ່ອນ ຫຼາຍຄົນ ທີ່ພວກເຮົາຈະຕ້ອງໄດ້ໄປເນາະ. ໄປເຮົາບາດນີ້ ດຽວເຮົາເຂົ້າໄປຫານ້ອງກິນນາລີຈັກໜ້ອຍໜຶ່ງ. ຝົນກໍຕົກເດ້. ເສັ້ນທາງເຂົ້າເຮືອນເພິ່ນ ຍອດ ນ້ຳຍັງບໍ່ຖ້ວມເດ້ນີ້ ປີນີ້ນີ້. ໂອ້ ໂຕ່ງເຂົາເຈົ້າຍັງບໍ່ທັນໄດ້ເຮັດເນາະ ຕອນໂຕ່ງ. ມາເບິ່ງວ່າເຂົ້ານາເພິ່ນຂຽວຫຼືຍັງ ຂຽວຫຼືຍັງ ຫຼືຍັງບໍ່ຂຽວ. ໂອ້ ໂອ້ ຫົນທາງທ່ຽວເປື້ອນໆ ຍາມຝົນ ຍາມຝົນ. ໂອ້ ທາງເຂົ້າເຮືອນຜູ້ສາວ ສົມພໍເຈົ້າບໍ່ມີຜູ້ບ່າວນຳໝູ່ຈັກເທື່ອ. ໂອ້ຍ ເທື່ອໃດກໍໂສດ ເທື່ອໃດກໍໂສດ ເທື່ອໃດມາເທື່ອໃດກໍ ໂອ້ຍ ໂສດໄປອີກດົນໆເດ້. Hi say hi ສະບາຍດີ ສະບາຍດີ ສະລຸງ ສະບາຍດີ. ໂອ້ ສະບາຍດີແນ່ ບໍ່ມີຂະໜົມ ບໍ່ມີຂະໜົມໃຫ້ ບໍ່ສະບາຍດີ ບໍ່ສະບາຍປານໃດ. ເປັນໃດ ທັກທາຍ ທັກທາຍ ເປັນຈັ່ງໃດ ເປັນຈັ່ງໃດລະດຽວນີ້? ໄຄແລ້ວ ໄຄແລ້ວ ໄຄຫຼາຍແລ້ວເນາະ. ເອີ ໄຄແລ້ວໃດ ວິດຄະລຳລະ. ເອີ ວິດແລ້ວ. ໂອ້ຍ ຄິດວ່າຍັງຄະລຳຢູ່ຊັ້ນດອກ. ວິດແລ້ວ ວິດແລ້ວ. ໂອ້ ໄຄ ບໍ່ ຊື້ຊ່ອຍເດັກນ້ອຍກາງບ້ານ. ເອົາ ເພິ່ນວິດຄະລຳແລ້ວ ກໍດີໃຈນຳເພິ່ນຫຼາຍໆ ດີໃຈນຳເພິ່ນຫຼາຍໆ ທີ່ເພິ່ນໄດ້ຈັບແລ້ວ. ເຮີ້ຍ ທາງພີ່ແມ່ນ້ອງກິນເຮັດໄປຫຍັງອັນນີ້? ເຮັດຝຸ່ນໃສ່ຜັກ. ເອີ ແບບນີ້. ປ້າ ນ້ອງຊິເອົາເບີເຈົ້າໄວ້ໃຫ້ນ້ອງສາວ ນ້ອງສາວມັນຊິຕິດຕໍ່ເອົາຜັກໄປຂາຍຢູ່ນາກາຍ. ໂອ້ ເພິ່ນວ່າແລ້ວ ມັນຖາມຢູ່ ຍາມໃດກໍຖາມຢູ່ວ່າ ເບີໂທຈັ່ງໃດແນວໃດ ເພາະວ່າບາງເທື່ອມັນບໍ່ມີຜັກຢູ່ນາກາຍນະ. ໂທໃຫ້ເອົາໄວ້ແລ້ວກໍລົງມາເອົາ. ແມ່ນນະ. ໝາກແຕງ ໂອ້ ເຂົາເຈົ້າເວົ້າວ່າ ຝົນແຮງ ແຊບແຮງ ແຕງທຳມະຊາດເນາະ. ເຂົາເຈົ້າມັກແບບຊັ້ນ ມັກແຕງແບບນີ້ ຄືໝາກແຕງທີ່ເອົາໄປຫັ້ນແຫຼະ ເຂົາຊື້ທ່າແຂກມັນເນົ່າໄວ. ເອີ ອັນນີ້ນະ ແຕງເຮົາ ເອີ ທຳມະຊາດ ໝາກແຕງທຳມະຊາດ. ພວກເພິ່ນໄປໃສມື້ນີ້? ເຈົ້າກໍລົງນະ ພວກໃຜ? ພວກນາງກິນນະ. ເພິ່ນຊິໄປວຽກບໍ່? ເອີ ມາອັບເດດນາເຂົ້າ. ໂອ້ ນາໂນນບໍ່ຂຶ້ນ ຍັງບໍ່ຂຶ້ນຢູ່ ບ່ອນນາງກິນດຳເດີ ບ່ອນຫັ້ນນະເດີ ບ່ອນສາວກິນນາລີດຳ ເປັດແຫບ. ເອີ ເອົານີ້ ນາເຂົ້າເພິ່ນສູງແລ້ວໄດ໋ນີ້. ປ້າ ຈັກໜ້ອຍກໍຊິໄດ້ໃສ່ເບັດລະເບີນີ້ ພີ່ນ້ອງເອີຍ ຈັກໜ້ອຍກໍຊິໄດ້ໃສ່ເບັດລະແຖວນີ້ນີ້ ເບິ່ງແມ ໃສ່ປຸ໋ຍແລ້ວນີ້ ເນາະ ໃສ່ປຸ໋ຍລະ. ໃສ່ແລ້ວ ຮອງພື້ນແຕ່ມື້ດຳ. ເອີ ຮອງພື້ນລະ. ນີ້ພີ່ນ້ອງ ຄືສິ່ງທີ່ເພິ່ນເອົາມາຈູດຢູ່ກ້ອງຕະລ່າງນີ້ ເພິ່ນອູດຮີ້ນ ອູດຮີ້ນ ອູດຍຸງຢູ່ເທິງເຮືອນ. ຄັນອູດເບິດຄືນນີ້ກໍນອນບໍ່ໄດ້. ເອີ ເອົາ ດຽວໄປຫານາງເອກເຮົາກ່ອນ. ມື້ນີ້ມີລາງວັນ ມື້ນີ້ນະ. ແມ່ນ. ໂອ້ ສະຫຼອງແລ້ວມີລາງວັນເນາະ. ລາງວັນເຟສບຸກເພິ່ນໃດ໋ ເງິນເດືອນເດືອນແລກ. ເອີ ເອີ ດີໃຈນຳໄດ້ເນາະ. ໄດ້ແທ້ ຊິໄດ້ສ່ຳໃດ ດຽວເຮົາໄປລຸ້ນນຳດຽວເດີ. ເອີ ໄປລຸ້ນນຳດຽວ ໄປ ມາໄດ້. ໂອ້ ຄືໄປສວນໄວແທ້ ເອີ ໄປດົນແທ້. ຜູ້ສາວພໍ່ເຖົ້າແກ້ວຫັ້ນໃດ໋ ຊິຊວນພໍ່ເຖົ້າແກ້ວມາຢູ່. ເອົາ ທົ່ງໄຮ່ທົ່ງນາເພິ່ນພີ່ນ້ອງຜູ້ ມາຍາມນີ້ກະຊິແປກຫູແປກຕາ. ມາ ມາລຸ້ນນຳດຽວໄດ໋ ມາ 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 ມານຳດຽວ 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 ມາລຸ້ນນຳດຽວ ລຸ້ນນຳດຽວເນາະ ມາລຸ້ນນຳດຽວ. ເອົາ ອັນນີ້ແມ່ນຫຍັງອັນນີ້? ເອີ ອັນບ່ອນອັນປູກໝາກແຕງຖົ່ວ. ເອີ ເບ້ຍ ກາເບ້ຍ. ເອົາ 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 ລຸກມາ ລຸກມາລຸ້ນນຳເອື້ອຍກິນ ເອື້ອຍກິນເງິນເດືອນເດືອນແລກ. ແຕ່ເກົ່າໄດ້ແຕ່ເງິນເດືອນນັ້ນເພິ່ນໄປຮັບຈ້າງ. ເອີ ເງິນເດືອນເພິ່ນເຕັນເດ້ນີ້. ອັນນີ້ເບິ່ງເງິນເດືອນເຕັນ ຊິໄດ້ສ່ຳໃດ. ເອີ ພີ່ນ້ອງເດ້ ປາດໂທ້. ໂອ້ ມັນກະ ໂຕນີ້ດຳຕຳຫຼັງເລີຍເນາະ. ເອີ ເດຊະ ກະຍັງເລີ່ມງາມແລ້ວເດ້ພີ່ນ້ອງເອີຍ. ຈັກໜ້ອຍກະຊິໄດ້ມາຈັບປູຈັບປາແຖວນີ້ລະ ໃສ່ເບັດໃສ່ມອງ. ເອີ ມາ ດຽວລໍຖ້ານາງເອກເພິ່ນອອກມາກ່ອນ. ນາງເອກມັນກໍຕ້ອງໄດ້ຖ້າດົນໜ້ອຍໜຶ່ງ. ເອີ ດຽວຖ້າເບິ່ງຄວາມພາກພູມໃຈຂອງແມ່ ຂອງປ້າ ຂອງລຸງ ຂອງນ້ອງນີ້. ເສຍດາຍພໍ່ບໍ່ຢູ່ ບໍ່ຊັ້ນສຽງຕູ້ດັງອີກແລ້ວ. ເອີ ດັງໄດ໋ຄລິບນີ້ໄດ໋ ຄລິບແລ້ວ ມາຖ້າໃຫ້ດຽວເບິ່ງອີກພີ້ ບໍ່ໄດ້ ປ້ານີ້ໄປເຮັດແນວນັ້ນ ມາ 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 ມາ. ໂອ້ຍ ບາງເທື່ອຜູ້ບ່າວເຫັນແມ່ນຫຍັງກັບຜົວກໍຍັງແບບແກ້ເຂັດແກ້ຫຍັງທຸກເຊົ້າທຸກແລງເດ້. ເອົາ ອັນນີ້ ອັນເຖົ້າງົວບັດວ່າ ໝາກມ່ວງຖືກສົບເພິ່ນ ຢາງໝາກມ່ວງ ຕົວໝາກມ່ວງ ໝາກມ່ວງຫຼົ່ນປຸລົງມາ. ໂອ້ຍ ອ່ອນຊອນ. ໂອ້ຍ ຂ້ອຍກໍດຽວວ່າ ອັນມັນເປັນໄປສັງວ່າຖືກກຳປັ້ນຜົວບໍ່? ບໍ່ແມ່ນເນາະ ໝາກມ່ວງ. ເອົາ ທາຊະໃຫ້ງາມໆ. ປໍ ແຕກໜ້າອີກເດ້ພີ່ນ້ອງ. ໂອ້ ໂອ້ຍ ແຕ່ງທ່າຫຼານສາວ. ເບິ່ງພີ້ ໂອ້ ຕົ້ນບ່ອນບໍ່ຕຽງດຳກໍງາມເດ້ພີ່ນ້ອງນີ້ ຈຸດນັ້ນນະ ບໍ່ຕຽງຈື່ຢູ່ ຈຸດແຖວນີ້ແຫຼະນີ້. ໂອ້ຍ ງາມ ງາມເບິດໜ້າ. ເອົ້າ ດຽວເຮົາໄປເຈີກັບນາງເອກຂອງເຮົາ ຕອນນີ້ກຳລັງຈະອອກມາແລ້ວເນາະພີ່ນ້ອງເນາະ. ໂອ້ ຄືໄປສວນໄວແທ້ ໄປດົນແທ້. ຜູ້ສາວພໍ່ເຖົ້າແກ້ວໄດ໋ ຊິຊວນພໍ່ເຖົ້າແກ້ວມາຢູ່. ເອົາ ທົ່ງໄຮ່ທົ່ງນາເພິ່ນພີ່ນ້ອງພຸ້ນ ມາຍາມນີ້ກະຊິແປກຫູແປກຕາ. ມາລຸ້ນນຳດຽວໄດ໋ ມາ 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 ມານຳດຽວ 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 ມາລຸ້ນນຳດຽວ ມາລຸ້ນນຳດຽວ. ເອົາ ອັນນີ້ແມ່ນຫຍັງອັນນີ້? ອັນບ່ອນອັນປູກໝາກເປັງຖົ່ວ ເບ້ຍ ກາເບ້ຍ. ເອົາ ລຸກມາ ລຸກມາລຸ້ນນຳເອື້ອຍກິນ ເອື້ອຍກິນເງິນເດືອນເດືອນແລກ. ດຽວຖ້າເບິ່ງຄວາມພາກພູມໃຈຂອງແມ່ ຂອງປ້າ ຂອງລຸງ ຂອງນ້ອງນີ້. ເສຍດາຍພໍ່ບໍ່ຢູ່ ບໍ່ຊັ້ນສຽງຕູ້ດັງອີກແລ້ວ. ໂອ້ຍ ມາແລ້ວ ມາແລ້ວ. ໂອ້ ບາດເປີດໂຕເຮັດຫຍັງກະດັກກະດໍ ພີ່ນ້ອງເອີຍ ນາງເອກມາ. ເອົາ ມາລຸ້ນ ມາລຸ້ນບາດນີ້ ມາລຸ້ນ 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 ມາລຸ້ນ. ເອົາ ມັນໄປເປັນຕາກ້ອງໃຫ້ ເອົາ ເປັນຕາກ້ອງຢູທູບ ເປັນຕາກ້ອງເຟສບຸກ ມາ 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 ລຸກຂຶ້ນມາ. ໂອເຄ ຖ່າຍລຸ້ນໆ ຖ່າຍລຸ້ນ ມາເບິ່ງຊອງ ເພາະວ່າຊິບນັ້ນແຕກລ້ານເນາະ 10 ໜຸ່ມ 10 ນະນະ ແຕກລ້ານ ເລີຍມີຂອງຂວັນນີ້ ແກະເບິ່ງເລີຍ ແກະເບິ່ງ ແກະເບິ່ງ ໄດ້ລາງວັນ ລາງວັນເລີຍ ມານັບເບິ່ງກ່ອນ ນັບເບິ່ງກ່ອນ ນັບເບິ່ງກ່ອນ ນັບເບິ່ງກ່ອນ. ສິ້ນນີ້ສິ້ນ 1 ລ້ານວິວ ຍັງເຊື່ອມາກະແລ້ງ. ນັບເບິ່ງ ນັບເບິ່ງ ເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13. ເກັ່ງຫຼາຍ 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 ຂັ້ນຂີ້ຄ້ານລົງຄລິບເລີຍ. ເອົາ ດຽວ ອັນນີ້ຖາມແມ່ກ່ອນວ່າ ເປັນຈັ່ງໃດ ເຫັນເງິນກ້ອນແລກ ເຖິງວ່າມັນຊິບໍ່ຫຼາຍ ດີໃຈນຳຫຼາຍໆ ມາ ມາ ຂອງເຟສບຸກ ດີໃຈນຳລູກສາວ ເຮັດໄດ້ ເກັ່ງ ເກັ່ງ ເກັ່ງຫຼາຍ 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 ເກັ່ງຫຼາຍ. ເອົາ ດີໃຈ ດີໃຈ ເງິນກ້ອນແລກ ເງິນກ້ອນແລກ ປາດໂທ້ ໄດ້ເງິນ ເງິນຈົນໄດ້. ອັນນີ້ໄດ້ຈາກຄວາມສາມາດລ້ວນໆ ຕົວນີ້ເນາະ ໄດ້ຈາກຄວາມສາມາດຂອງເພິ່ນແທ້ໆ. ຕົວເອງໄດ້ເປັນຈັ່ງໃດ? ຕົວເອງຮູ້ສຶກຈັ່ງໃດ? ດີໃຈ ດີໃຈ. ແມ່ນ ບໍ່ມີແຮງຜັກດັນທີ່ຈະຢາກແບບ ໂອ້ຍ ຊິເຮັດໃຫ້ຫຼາຍກວ່າເກົ່າ ຊິຕັ້ງໃຈ ບໍ່ມີບໍ່ແນວນະ? ມີ ແຕ່ວ່າເບິ່ງແມ່ນີ້ຄືຊິດີໃຈແຮງກວ່າລູກອີກ. ດີໃຈແຮງກວ່າລູກ. ອັນນີ້ຄືເງິນໃນອາກາດເນາະ ໄດ້ແທ້ ເຮັດແທ້ໄດ້ແທ້ ແຕ່ຕ້ອງເຮັດໃຫ້ຖືກວິທີ ແລ້ວກະຕ້ອງເຮັດໃຫ້ເປັນອີກເນາະ. ຫຼາຍຄົນເຮັດມາເກືອບເປັນ 10 ປີ ບໍ່ປະສົບຜົນສຳເລັດກໍມີ ແຕ່ວ່າອັນນີ້ຄືຂັ້ນບັນໄດ ຂັ້ນທຳອິດເນາະ. ເຮັດໃຫ້ເປີດສ້າງລາຍຮັບນີ້ວ່າຍາກແລ້ວ ແຕ່ວ່າເຮັດໃຫ້ມີລາຍຮັບ ຫຼາຍຂຶ້ນເລື້ອຍໆ ຍາກກວ່າເກົ່າອີກ. ອ້າຍບອກໂລດ ຕາມທີ່ເຄີຍເຮັດຜ່ານມາເດີ ຕັ້ງໃຈ ສູ້ໆ. ເຮັດຕໍ່. ໂອ້ ເສຍດາຍພໍ່ເພິ່ນບໍ່ຢູ່ເນາະ. ຄັນພໍ່ເພິ່ນຢູ່ນີ້ ແບບເອົາເງິນໂຕນີ້ມາໃຫ້ກະ ບໍ່ຕຽງກະສູ້ໄດ໋ ຄືໃຈນ້ອງເພິ່ນອອກມາເທື່ອໜຶ່ງລະ ຕອນທີ່ເອົາເຟສບຸກໂຕໜຶ່ງໃຫ້ເນາະ ໂດຍທີ່ວ່າເຮົາບໍ່ໄດ້ຕັ້ງເອງເນາະ ງວດນັ້ນນະ ຄືເອົາຂອງຄົນອື່ນມາໃຫ້ເພິ່ນເຮັດກະ ຄືບໍ່ໄດ້ແຮງອີ່ຫຼີຫັ້ນນະ. ແຕ່ໂຕນີ້ກະບໍ່ຕຽງຕັ້ງໃຫ້ໃໝ່ ກະໃຫ້ອຶດ ຮຶດກວ່າເກົ່າ ໄປແຮງເນາະ. ເດ້ ດ້າມເບຍໃນນັ້ນຍັງເອົາອອກ ໄປແຮງ. ຢ່າພາວເຫຼົ້າພາວເບຍເນາະ. ໄປເຫຼົ້າໄປເບຍ. ຍັງຈັກຂວດນີ້? ຍັງສາມສີ່ຂວດໜຶ່ງນະ. ສະຫຼອງວ່າຕິ ສະຫຼອງ ສະຫຼອງດີໃຈ. ສະຫຼອງ ສະຫຼອງພີ່ນ້ອງ. ນາ ເອົາເບຍເອົາມາພີ້ຕາ. ເອົາ ດຽວເຮົາຊິໃຫ້ເບິ່ງນາທີ່ເຮົາ ບ່ອນບໍ່ຕຽງດຳໃຫຍ່ເດີ ງາມອີກ. ງາມ ງາມ. ເຮົາ ບ່ອນກິນນາລີດຳເປັນຈັ່ງໃດ? ບ່ອນກິນນາລີດຳເປັນຈັ່ງໃດ? ຫັ້ນ ເປັດກິນເບິດ ໄກ່ກິນ ໄກ່ກິນ. ໂອ້ຍ ນາໂນນ ນາໂນນເພິ່ນພີ່ນ້ອງ. ປາດໂຕ ຫາກະຟື້ນມາອີກແລ້ວ. ເອົາ ຈັ່ງໃດກໍຂໍສະແດງຄວາມດີໃຈກັບນ້ອງກິນ ແລ້ວກະມີແຕ່ໃຫ້ເປັນແຮງຜັກດັນເນາະ ເພາະວ່າຕາມທີ່ອ້າຍສັງເກດເບິ່ງນ້ອງກິນນີ້ ຖືວ່າ ໂອ້ຍ ແມ່ນທີ່ສັງກະດັກກະດໍເລີຍ. ໂອ້ ບາດນີ້ ຄືນ້ອງກິນນີ້ລ້ຽງຄ້າຍໆກັບບໍ່ຕຽງລ້ຽງລູກຊຸມື້ນີ້ແຫຼະ ບໍ່ເຄີຍຕີ ບໍ່ເຄີຍວ່າດ່າ ແຕ່ຮ້າຍ ຫຼື ແນະນຳແຫຼະ. ແນະນຳ ເຄີຍ ແຫຼະ ອັນໃດ ມີແຕ່ແນະນຳໃຫ້ຮູ້ເອງຫັ້ນນະ. ແມ່ນ້ອງກິນລ້ຽງນີ້ກໍຄືຕາມໃຈ ວ່າຊັ້ນຊະ. ແຕ່ ຕາມໃຈເດ້ ຕາມໃຈ ບໍ່ໄດ້ເວົ້າລູກເລີຍ. ຕາມໃຈ ແລ້ວກໍເປົ້າໝາຍກໍຄືດີຊົ່ວຢູ່ທີ່ຕົວເຮົາ. ແມ່ນ. ຕົວໃດດີ ຢາກດີເຮັດເອົາ. ແມ່ນ. ຕົວໃດຊົ່ວຮູ້ແລ້ວ ຄັນຢາກເຮັດກໍເຮັດເອົາ. ຕອນຍັງນ້ອຍແລ້ວໄປລ້ຽງ ຢ້ານລູກບໍ່ໃຫຍ່ ນະ. ລູກໃຫຍ່ແລ້ວກະ ແຕ່ລູກ ເຮັດເອົາ ແຕ່ລູກ ເຮັດເອົາ ເຮັດເອົາ. ຄືບັດນີ້ມັນກະ ຄືມັນພູມໃຈກວ່າ ເຂົາເອີ້ນວ່າ ກວ່າທີ່ເຮົາໄປຮັບຈ້າງເປັນວັນອີກເນາະ. ແມ່ນ. ອັນນີ້ຄືສິ່ງໄດ້ຈາກຄວາມສາມາດຂອງເຮົາອີ່ຫຼີ. ຍັງເຊື່ອມັກກະແລັງເດີ ແຕ່ງລຳແຕ່ງລົງຊົງເລີຍບັດນີ້ເດີ. ຄືຄິດວ່າສີເຫຼືອງມັນແບບ ມັນຊິເພີ່ມຄວາມສະຫວ່າງໃຫ້ກັບກິນນາລີໄດ້ດີອີ່ຫຼີ. ມີຄລິບນັ້ນນະ ແຕກລ້ານ ໂອ້ຍ ນຸ່ງສິ້ນລ້ຽງຄວາຍແຕກລ້ານເສີຍ ພີ່ນ້ອງເອີຍ. ເອົາ ບໍ່ແລ້ວຈັ່ງຊິເອົາໃຫ້ພີ່ນ້ອງໄດ້ເບິ່ງອີກ. ເທີມາກັບຝົນ ຄົນທີ່ເທີມາກັບຝົນ. ໂອ້ ຍິນດີຕ້ອນຮັບສາວໜອງປິງ. ວ້າ ສາວຜູ້ໄທຂີ້ດື້. ປຽກເບິດ. ໃສປຽກເບິດ? ເບິ່ງດູ ຍັງທາງຫຼັງບໍ່ທັນໄດ້ປຽກ. ໃສ່ ທາລິບສະຕິກນະ. ໂອ້ຍ ຊິແວ່ຕະຫຼາດເລີຍ ບໍ່ໄດ້ແວ່. ມາແລ້ວ ມາແລ້ວ ສາວໜອງປິງມາແລ້ວ ສາວໜອງປິງມາແລ້ວ. ກິນ ກິນ ມີຫຍັງຊິໃຫ້ ອັນນ່າ ສາວໜອງປິງ? ແທນໆໆ ເບຍຫ້າແກ້ວ. ເຂົາເວົ້າວ່າ ນ້ອງແກ້ວຕາມື້ຄືນນີ້ຈົນເປັນມືໃໝ່. ມາພີ້ ອ້າຍມີຂ່າວດີຊິບອກ. ເຮີ້ຍ ມາຢູ່ໃກ້ໝູ່ພີ້. ຍັງສວຍຢູ່ ຍັງສວຍຢູ່ ຍັງສວຍຢູ່. ມື້ນີ້ເປັນມື້ປະສົບຜົນສຳເລັດຂອງສ່ຽວ ເຫັນບໍ່ຫະ? ລາງວັນຄົນຂະຫຍັນ ແທນໆໆ. ຢູ່ ບັດນີ້ກໍຕ້ອງສະຫຼອງ ສິ້ນແຕ້ມເອົາມາໃຫ້ ເພາະວ່າລ້ານວິວເດ້ ນຸ່ງສິ້ນແຕ້ມຫັ້ນ. ສິ້ນແຕ້ມໃຜມື້ນັ້ນ? ບໍ່ມີສິ້ນແຕ້ມອີກ. ຂອງຂວັນ ໄດ້ ໄດ້ ໂຕນຸ່ງສິ້ນແຕ້ມ ໂລ ເຂົາເອີ້ນວ່າໂລລ້ານວິວ ສິ້ນແຕ້ມໂຕນີ້. ຍັງອັນໜຶ່ງ ເສື້ອມັກກະແລັງ. ດຽວໃຫ້ເພິ່ນໄປຊື້ເອົາ ໄປຕັດ ໄປຕັດ ກໍໄປຕັດ. ເອົາ ມາແລ້ວພີ່ນ້ອງ ມາແລ້ວ ນີ້ ລາງວັນຄົນຂະຫຍັນ. ກິນ ມີຫຍັງຊິໃຫ້ ອັນນ່າ ສາວໜອງປິງ? ແໜ້ນໆ ເບຍຫ້າແກ້ວ. ແກ້ວແລ້ວ ປາຈົນບອກແລ້ວ. ເຂົາເວົ້າວ່າ ນ້ອງແກ້ວຕາເມື່ອຄືນນີ້ຈົນເປັນມືໃໝ່. ມາພີ້ ອ້າຍມີຂ່າວດີຊິບອກ. ໂອ້ຍ ເຮີ້ຍ ມາຢູ່ໃກ້ໝູ່ພີ້. ສະພາບເຮົາ ຍັງສວຍຢູ່ ຍັງສວຍຢູ່ ຍັງສວຍຢູ່. ໂອ້ຍ ມື້ນີ້ເປັນມື້ປະສົບຜົນສຳເລັດຂອງສ່ຽວ ເຫັນບໍ່ຫະ? ລາງວັນຄົນຂະຫຍັນ ແທນໆໆ. ສົມກັບທີ່ລືມເຕ ຢູ່ ບາດນີ້ກໍຕ້ອງສະຫຼອງ ສິ້ນແຕ້ມເອົາມາໃຫ້ ເພາະວ່າລ້ານວິວເດ້ ນຸ່ງສິ້ນແຕ້ມຫັ້ນ. ສິ້ນແຕ້ມໃຜມື້ນັ້ນ? ບໍ່ມີສິ້ນແຕ້ມອີກ. ຂອງຂວັນ ໄດ້ ໄດ້ ໂຕນຸ່ງສິ້ນແຕ້ມ ໂລ ເຂົາເອີ້ນວ່າໂລລ້ານວິວ ສິ້ນແຕ້ມໂຕນີ້. ຍັງອັນໜຶ່ງ ເສື້ອໝາກກະແລັງ. ດຽວໃຫ້ເພິ່ນໄປຊື້ເອົາ ໄປຕັດ ໄປຕັດ ແນວໃດກໍໄປຕັດ. ເອົາ ມາແລ້ວພີ່ນ້ອງ ມາແລ້ວ ນີ້ ລາງວັນຄົນຂະຫຍັນ. ເອົາ ຕອນນີ້ກຳລັງຕຽມສະຫຼອງກັນ ເບິ່ງໂນ່ນນີ້ ອ້າຍນ້ອງປ້ອງປາຍເພິ່ນ ພີ່ນ້ອງເອີຍ. ຈັ່ງໃດກໍຝາກສະໜັບສະໜູນ ຕິດຕາມເພິ່ນແດ່ເດີ ເພຈນ້ອງກິນນາລີຍິ້ມ ຍິ້ມຊີກ ຍິ້ມແທ້ຍິ້ມວ່າ ຍິ້ມຈົນຈຳຫູ. ເອົາ ຍິ້ມງາມ ຍິ້ມງາມ ຍິ້ມງາມ. ຜູ້ໃດກໍວ່າ ໂອ້ຍ ບາດຕາບາດໃຈແທ້ເດ້ ວ່າຍິ້ມບາດໃດ ໃຈຜູ້ເຖົ້າຈົນລະລາຍ. ມີແຕ່ຜູ້ເຖົ້າແຫຼະ ມີແຕ່ຜູ້ເຖົ້າໃຈລະລາຍເນາະ. ກະໂຕຍິ້ມໃສ່ຜູ້ເຖົ້າຫັ້ນວ່າຊີ້ ຍິ້ມໃສ່ກະໂຕຜູ້ເຖົ້າຫັ້ນນະ ຖືກໃຈເນາະ. ແມ່ນ. ເອົາ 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 ພີ້ໆ ອີກຄູ່ໜຶ່ງ ດຽວຊິຕັ້ງໃຫ້ຄັກແນ່ລະ ອັນນີ້ກໍໄດ້ເນາະ. ລອງເບິ່ງເນາະ ລອງເບິ່ງເນາະ ລອງສັກຕັ້ງໜຶ່ງ. ລອງສັກຕັ້ງໜຶ່ງ ເອົາ ລອງສັກຕັ້ງໜຶ່ງ. ນີ້ເພິ່ນເວົ້າວ່າຊິໄຫວບໍ່ມື້ນີ້ ເພິ່ນວ່າໄດ້ ເພິ່ນວ່າຂໍກິນເປັບຊີກ່ອນໄດ້ບໍ່? ບໍ່ໃຫ້ກິນ ເບຍກໍຍັງທັງ ບໍ່ໃຫ້ກິນເດ້ ຊິບອກໃຫ້. ແລ້ວລະບໍ່? ພ້ອມລະບໍ່? ມາຈັບຈອກທຳໄມ? ນັ້ນນະ ຈອກກໍບໍ່ຈັບ. ໃສ ນັ້ນແຫຼະ ອ້າວ ຫາເຢກີ້ນີ້. ເອົາ ຕົວນີ້ແຫຼະເວີຍ. ໂອ້ ຈອກໜຶ່ງແລ້ວລະບໍ່? ຈອກນະຫັ້ນນະ ແລ້ວລະບໍ່ ຈອກນະ? ເພິ່ນຊິເອົາໄປໃຫ້ເຂົາເຈົ້າໄດ໋. ເອົາບໍ່? ຕົວເອງຜູ້ດຽວ ກໍເຕີມສອງທີ. ເຕີມສອງທີ. ເອົາ ເອົາ ຕຽມ ມື້ນີ້ພວກເຮົາຊິມາສະຫຼອງກັບຄວາມສຳເລັດຂອງສາວກິນນາລີ ກິນນາລີຍິ້ມຫວານ. ຍິ້ມອີກເບິ່ງດູ ຫວານເດ້ ຍິ້ມໃຫ້ຫວານຄືຊື່ເດ້. ບໍ່ແມ່ນແນວນັ້ນຕິ. ຫວານໆນະ. ມີບາງຄົນວ່າ ໂອ້ຍ ສະອອນລະເດ້ວ່າ ຍ່າງໆໄປຫຼຽວມາພັດຍິ້ມໃສ່ ເພິ່ນວ່າໄດ໋. ໂອ້ຍ ເອົາ ເຮັດ ນ້ອງບໍ່ເຄີຍກິນເບຍ ໄຂເບຍບໍ່ເປັນ ໄຂເບຍບໍ່ເປັນ ນ້ອງບໍ່ເຄີຍກິນ. ໄປມາ ມາ ບາດນີ້ ມາໄດ້ເດ້ ສະຫຼອງ ບາດນີ້ ມາ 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 ອ້າວ ເອ ໂອ້ ໄດ້ຫຼາຍໆເດີ. ເທື່ອໜ້າເຮັດຄລິບມະມ່ວງຕົກໃສ່ປາກອີກເນາະ. ເອົາ ອວຍພອນ ອວຍພອນພີ່ນ້ອງ. ເອົາ ສົ່ງສາວນ້ອງປິງກ່ອນ ບໍ່ໄຫວແຮງມື້ນີ້ເນາະ ສາວນ້ອງປິງ. ໄປ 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 ມື້ໜ້າ ມື້ໜ້າ ບາຍບາຍ ໄປ ໄປ ໂຊກໝານ ໂຊກດີ ໂຊກດີ. ຝົນກໍຕົກແຂງໆເມືອເລີຍ. ໂອ້ຍ ເທີມາກັບຝົນ ໄປແລ້ວ ນ້ອງແກ້ວຕາໄປເລີຍເນາະ. ເອົາ ຈັກຊິເປັນຈັ່ງໃດ ເບິ່ງຟ້າຝົນກະຕົກມາແລ້ວ ພວກເຮົາຊິໄດ້ເຮັດອີ່ຫຍັງແດ່ນໍນີ້ເນາະ. ໄປພີ່ນ້ອງ ຫຼັງຈາກຝົນຕົກແລ້ວ ນີ້ຄືຟ້າຫຼັງຝົນ ແດດກໍມາ ແສງຕາເວັນກໍສ່ອງ. ດຽວໄປເບິ່ງສວນນ້ອງກິນອີກຄັ້ງໜຶ່ງພີ່ນ້ອງ ເພາະວ່າທົ່ງນາເພິ່ນກຳລັງງາມເລີຍເດ້ນີ້ເດ້ ນີ້ກຳລັງສວຍເລີຍ ສວຍງາມອີ່ຫຼີ. ໂຕນີ້ດຳຕຳຫຼັງໄດ໋ນີ້ພີ່ນ້ອງເອີຍ ຄັນດຳຕຳຫຼັງຍັງສ່ຳນີ້ນີ້ເນາະ ຄັນດຳພ້ອມກັນນີ້ ໂຕດຳກ່ອນຫັ້ນງາມແຮງ. ກະເອົາເລາະເບິ່ງທົ່ງໄຮ່ທົ່ງນາ. ໂອ້ ສຽງຂຽດນະ ກິນ ສຽງຂຽດ. ເບິ່ງ ປາມັນເລີ່ມລົງມາແລ້ວບໍ່ນ້ອງ? ຈັກໜ້ອຍພຸ້ນແຫຼະເນາະ ມັນຈັ່ງຊິເລີ່ມ. ໂອ້ ໃສ່ເບັດໄດ້ຢູ່. ປາຫຍັງສ່ວນຫຼາຍ? ປາເຂັງ ປາເຂັງປາຄໍ່ ມັນຂອງຄູ່ກັນ. ໄປ ດຽວເຂົ້າເບິ່ງສວນ. ໂອ້ ທົ່ງນາເພິ່ນງາມແຮງ. ເບິ່ງນີ້ ກຳລັງລະ ຫຍ້າເດີ ປີນີ້ຫຍ້າເດີ. ເອີ ທາງນີ້ຄັກ ແຕ່ວ່າຄິວຫຍຸ້ງແນ່ນອນ ຄິວຫຍຸ້ງແນ່ນອນ. ໂອ້ ຊິໄດ້ຜັກຫາ ໃຫຍ່ໂຕມະໂຫລານສ່ຳໃດລະຜັກນັ້ນ. ມາຖ່າຍສວນຜັກ ຫາກເຫັນແຕ່ນາງເອກ ຜັກບໍ່ເຫັນ. ໂອ້ ເອີ ອັນນີ້ເພິ່ນ ຜັກອີ່ຫຍັງອັນນີ້ຫື? ຜັກໂຫມ. ປານາງເອກເດ້ ເປັນແນວໃດ? ເອີ ໄປເບິ່ງປານາງເອກແດ່. ເອົາ ພີ່ນ້ອງ ສວນນ້ອງກິນ ຍາມຝົນນີ້ກໍ ໂອ້ ບໍ່ທຳມະດາເລີຍ. ໝາກຕົມ ໝາກແຕງ ໝາກອີ່ສັງກໍເຫຼືອແຕ່ຮ່າງ ເຫຼືອແຕ່ກ້າງເບິດລະ. ນ້ຳເນາະ ເບິດອາຍຸການໃຊ້ງານແລ້ວ. ຍາມນີ້ລະຜັກຫຍັງບາດນີ້? ປູກຜັກຫຍັງ? ຍັງອີກຈັກເດືອນຈັ່ງເປັນຂາຍ? ໂອ້ຍ ໄປຂາຍລະບໍ່? ໂອ້ຍ ອັນນີ້ບໍ່? ກະເພົາ ກະເພົາ. ໂອ້ຍ ມັນຊິບໍ່ພະລາດລົ້ມຊະບໍ່ນີ້? ໂອ້ ມີ ກຣຶບ. ມັນເປັນແນວໃດ? ເອີ ໃບມັນເປັນແນວນີ້ເນາະ. ແມ່ນ ລາຄາກໍບໍ່ຢາກຊື້ລະ. ມັນແດງໆນະພີ່ນ້ອງເນາະ ມັນເປັນແນວນີ້. ເຮົາຫວ່ານຊະນານເກົ່າເດ້. ເຮົາເຮັດແນວໃດຟື້ນຟູດິນບາດນີ້? ປະເລີຍ ປະໄວ້ກໍເລີຍ ປະໄວ້ໃຫ້ມັນຕາກແດດກ່ອນ. ແບບເຮົາຫວ່ານຫຼາຍເທື່ອໂພດ. ມັນຢູ່ແຕ່ໃນຮົ່ມເລີຍເນາະ. ເອີ ສວນຜັກເພິ່ນກະກຳລັງຫວ່ານຫຼາຍອັນ ຫຼາຍອັນຫຼາຍແນວເລີຍ. ຜັກບົ້ງກະ ມັນເລີ່ມໃບມັນຢາກ ມັນໃຫຍ່ແລ້ວໃບມັນຢາກ ຕົວນັ້ນບໍ່ເປັນ ຕົວນັ້ນເຮົາບໍ່ໄດ້ຫວ່ານ. ຕົວນີ້ເປັນ ຕົວນັ້ນຍັງຢູ່. ໝາກຖົ່ວເພິ່ນກະເບິດສະພາບ ເບິດສະພາບລະ. ຝົນມາ ຝົນຕົກຟ້າຮ້ອງມາແລ້ວກະເບິດເນາະ. ກະສ່ວນໃຫຍ່ມັນກະ ຮະ ໝາກຖົ່ວນີ້ຍັງໄດ້ຢູ່. ໂອ້ຍ ເອົາລະ ບາດນີ້ເອົາລະ ຍັງໄດ້ກິນຢູ່ລະບາດນີ້. ເອົາ ເຮັດ ເຫື່ອແຕກເຫື່ອແຕກອີກແລ້ວຄົນເຮົາມື້ນີ້. ມົດກັດລະ. ເອີ ແບບເຂົາເອີ້ນວ່າປາຍໝາກຖົ່ວແລ້ວເນາະ ປາຍລະດູການລະ. ດຽວໆໆໆ ຕົວນີ້ງາມແທ້ຫວາ. ເບິ່ງ ມາເບິ່ງທາງພີ້ກ່ອນດູ. ຄືວ່າຄັກແທ້ພີ່ນ້ອງ ຍາວອາດລາດ. ເອີ ຍາວອາດລາດ ຂາວອ້ວຍຊ່ວຍ ເພິ່ນວ່າ. ເອີ ວິທີການບິດໝາກຖົ່ວເພິ່ນຊິຕ່າງໝູ່ເດ້ ຫັນລຶດໆໆໆໆ ເອົາໄດ໋. ເອົາ ສວນໝາກຖົ່ວ ສວນຖົ່ວ ສວນແຕງ ກໍຍັງພໍໄດ້ຢູ່ໄດ້ກິນ ຍັງຫຼາຍຢູ່ເດ້ພີ່ນ້ອງເອີຍ ໝາກຖົ່ວນີ້. ແຕ່ວ່າຄັນຂາຍແລ້ວກໍຊິບໍ່ອັນນັ້ນປານໃດແລ້ວເນາະ ຄັນຂາຍກໍໄດ້. ທາງພີ້ຍັງງາມໆເລີຍ. ໂອ້ ມີແຕ່ມົດ ມົດຕອມ ມົດຕອມເນາະ. ເອີ ມົດເປັນມົດກັດ. ຖົ່ວສວນແຕງ ກໍຖືວ່າໝາກຖົ່ວນີ້ກໍເປັນປາຍລະດູການແລ້ວເນາະ ທີ່ເຂົາເຈົ້າປູກ. ພໍແຫຼະນ້ອງເອີຍ ມັນກິນ ເມື່ອມັນກິນບໍ່ທັນ ມັນຊິຫ່ຽວ. ຍັງບັກຍາວໆເລີຍເນາະ ຕົວນັ້ນເນາະ. ເອົາ ມົນໄປເຕັກເຮັດ ເອົາ ມັນໄປເຕັກ ເພິ່ນຍັງເຫັນໝາກງາມເດ້ ເພິ່ນຍັງເຫັນໝາກງາມ. ແຊບໆ ຫວານໆ ເອົາ ໂຊຜົນງານໜ່ອຍ. ນີ້ຈ້າ ຖົ່ວສວຍ ຖົ່ວງາມ. ຕົວນີ້ຊິເອົາໄປທັງຕົ້ນເລີຍຫວາ? ຊິເອົາໄປເບິດຕົ້ນເລີຍຕົວນີ້. ມັນຢາກເຖົ້າແລ້ວເນາະ ມັນເຖົ້າແລ້ວມັນກິນບໍ່ແຊບແມ່ນບໍ່? ແມ່ນ ບໍ່ແຊບ. ໜ່ວຍສ່ຳໃດແຊບ? ສ່ຳນີ້ແຊບ. ເລືອກຂະໜາດ ໂອ້ຍ ສ່ຳນີ້ ຍາວສ່ຳໃດຫັ້ນ? ຍາວເຕີບ ເກືອບຍາວກວ່າໝູ່. ແຊບ ເພິ່ນວ່າແຊບ. ຕອນນີ້ເພິ່ນກຳລັງປູກ ຕອນນີ້. ໂອ້ຍ ສວຍມາກ. ໂອ້ຍ ປານ້ອງກິນງາມແຮງ. ນີ້ ສວຍມາກ. ມື້ນີ້ ຊິໄປຂາຍ ໂອ້ ຕົວນີ້ຊິໄປຂາຍ ມື້ອື່ນຕະຫຼາດນັດ. ມື້ອື່ນຕະຫຼາດນັດ ຕະຫຼາດນັດ ຕະຫຼາດໃຈເນາະ. ເອົາ ຜູ້ບ່າວເອີຍ ມາຊື້ຊ່ອຍແດ່ເດີ. ວ້າຍ ບໍ່ແມ່ນ ບໍ່ແມ່ນເດີ ບໍ່ແມ່ນເດີ ມາຊື້ຊ່ອຍເດີ ລູກຄ້າເດີ ລູກຄ້າ ລູກຄ້າ. ຄັນວ່າເອີ້ນຜູ້ບ່າວມາຊື້ຊ່ອຍ ຕ້ອງແມ່ນຫຼານສາວເພິ່ນ. ເອົາ ຕ້ອງໄດ້ສ້ອມໂຕອັນນີ້ອອກເນາະ. ຜູ້ໃດຢາກເປັນຫຼານເຂີຍແລ້ວມາຊື້ຜັກບົ່ວຊ່ອຍ ເຮີ້ຍ ແມ່ປ້າແດ່ເດີ. ເຮີ້ຍ ບາດນີ້ ຕາຍ ປ້າກິນນາລີນີ້. ສົມມຸດຄົນລູບມາເປັນຮ້ອຍ ເຮັດໃດເພິ່ນຊິເລືອກໄດ້ບາດນີ້? ກໍໃຫ້ຫຼານສາວແຫຼະເລືອກ. ປາດ ຫຼານສາວມັກຜູ້ໃດກໍເອົາ. ເນາະ. ເອົາ ເອົາ ຈັ່ງໃດກະເອົາລອງເບິ່ງພີ່ນ້ອງເອີຍ ໄປຊື້ຜັກຊ່ວຍເພິ່ນເດີ ຢູ່ຕະຫຼາດນັດເທບສົມບັດເນາະ ຕະຫຼາດນັດເທບສົມບັດ ເຊິ່ງເພິ່ນກະຊິເປີດທຸກໆວັນຈັນ ແລ້ວກະວັນພະຫັດບໍ? ແມ່ນ. ວັນຈັນ ວັນພະຫັດ ທິດໜຶ່ງມີແຕ່ສອງເທື່ອໃດ໋. ຄັນຢາກເຫັນຫຼານສາວເພິ່ນລະໄປຊື້ຜັກຊ່ອຍປ້າກ່ອນ. ໃຫ້ຈື່ ແລ້ວກະ ປ້າກິນນາລີເລີຍນີ້. ຊື້ຜັກແລ້ວຊິບໍ່ເອົາດອກຄ່າດອງ. ຕາຍ ແມ່ເຂົາພຸ້ນເອົາ ປ້າຊິບໍ່ໄດ້ເອົາກໍ ປ້າບໍ່ເອົາ ເອົາແມ່ເຂົາເອົາ. ໂອ້ຍ ຟັງໄປຟັງມາ ຟັງໄປຟັງມາຄືປ້າບໍ່ເອົາ ແຕ່ແມ່ເອົາ. ຄັກເນາະ. ເອົາ ອັນນີ້ຄືວິວທົ່ງໄຮ່ທົ່ງນາ ນ້ອງກິນນາລີເນາະ ກະຖືວ່າສຸດຍອດລະພີ່ນ້ອງເອີຍ. ຈຸດນີ້ເປັນຜືນແຜ່ນດິນທີ່ຜະລິດເຂົ້ານາ ລ້ຽງປາກລ້ຽງທ້ອງຂອງເຂົາເຈົ້າຫຼາຍເຕີບ. ເອົ້າ ແມ່ນຜູ້ໃດພັດມາຢຽບອັນນີ້ ໄປຖົມຕົ້ນກ້າພຸ້ນລະອັນນີ້. ຫຶ ເຈື່ອນເບິດລະເດ້ນີ້ນະ. ເອົາ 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 ໄປພຸ້ນລະພີ່ນ້ອງເຮົາ. ຕອນນີ້ກັບເຮືອນນ້ອງກິນ.